ມີໃຜຈື່ຕົ້ນໝາກຫຸ່ງຕົ້ນນີ້ບໍ່? ຕອນນັ້ນຍັງນ້ອຍໆເນາະ ສ່ວນຊິໃຫຍ່ສ່ຳນີ້ ຄ່ອຍພຽນແທ້ພຽນວ່າ. ດຽວນີ້ກໍໃຫຍ່ຂຶ້ນມາ ແລ້ວກໍອອກລູກບັກຫຼາຍໆເນາະ ກໍຊິມາທົດລອງຕຳເບິ່ງໜ້ອຍໜຶ່ງ. ເຫັນໜ່ວຍນ້ອຍໆແບບນີ້ບັກໜັກໆເດ້ ມັນແໜ້ນໃນ. ບັນຍາກາດຝົນຕົກປ່ອຍໆ ເໝາະກັບຕຳໝາກຫຸ່ງກິນ. ກໍຊິມາທຳການປອກເປືອກມັນອອກ ແລ້ວກໍມາລ້າງນ້ຳ ທຳຄວາມສະອາດເນາະ ລ້າງຢາງມັນອອກ ແລ້ວກໍຊິມາສັບໆແບບນີ້ໃຫ້ມັນມຸນໆ ຫຼືວ່າໃຫ້ເສັ້ນນ້ອຍໆທີ່ສຸດເທົ່າທີ່ຈະນ້ອຍໄດ້ເນາະ. ແລ້ວກໍມາຝານເປັນເສັ້ນບາງໆ ມັນຈຶ່ງຊິແຊບ. ແຕ່ວ່າຖ້າເອົາມີດນີ້ຝັກ ເອົາມີດນີ້ຊອຍ ກໍບໍ່ຊົງຊິແລ້ວດອກເນາະ ມັນໃຊ້ເວລາດົນ. ກໍເລີຍມາປ່ຽນເປັນມີດຂູດໂຕນີ້ເນາະ ເປັນເສັ້ນນ້ອຍໆ ພໍດີຕ້ອງການເລີຍ. ແຕ່ສ່ວນຫຼາຍບາງຄົນເຂົາເຈົ້າຈະມັກແບບເອົາມີດຊອຍເອົາເນາະ ກໍສຸດແລ້ວແຕ່ມັກໃຜມັກມັນເນາະ. ຂ້ອຍແມ່ນຈະເອົາມີດຂູດເອົາເນາະ ເລັ່ງລັດດີ ແລ້ວໄວ. ຫຼັງຈາກທີ່ວ່າເຮົາຊອຍເປັນເສັ້ນລຽບຮ້ອຍເນາະ ກໍຊິມາທຳການຕຳເລີຍ. ໃສ່ໝາກເຜັດສອງໜ່ວຍ ຫົວກະທຽມລົງໄປ ແລ້ວກໍແປ້ງນົວສອງບ່ວງນ້ອຍເນາະ ກໍຊິມາຕຳໂຍກໆແບບນີ້. ທີ່ຂາດບໍ່ໄດ້ກໍຄືນ້ຳປູເນາະ ນ້ຳປູຂອງແມ່ເຖົ້າຫຼວງນ້ຳທາຝາກມາໃຫ້ ຫອມໆ ຄວາມແຊບນີ້ເຕັມ 10 ໃຫ້ 100 ເລີຍ. ເຮັດເປັນແຈ່ວຈ້ຳໜໍ່ໄມ້ໄລ່ນີ້ແຊບຂະໜາດ. ໃຜມັກຄືຂ້ອຍແດ່ ຄອມເມັນມາບອກແດ່ເດີເນາະ. ຫຼັງຈາກບີບໝາກນາວໃສ່ ແລ້ວກໍຊິເອົາໝາກຫຸ່ງລົງໄປ ຕຳຍວກໆໆໃຫ້ເຂົ້າກັນເນາະ. ນ້ຳປູອັນນັ້ນເປັນສີດຳປິກເລີຍ ດຳແຕ່ດີ ສີກາເຟເນາະ ດຳກໍດຳແຊບ ຫອມກຸບເລີຍ. ກໍຊິໄດ້ປະມານນີ້ເນາະ ຕຳໝາກຫຸ່ງແບບສະບັບເລັ່ງລັດເນາະ ບໍ່ມີມະເຂືອເລັ່ນໃສ່ເນາະ ມີມະເຂືອເລັ່ນໃສ່ກໍຊິແຊບຂຶ້ນຕື່ມ. ຕຳໝາກຫຸ່ງເຮົາກໍເປັນທີ່ສຳເລັດເສັດສິ້ນເນາະ ກໍຊິໄດ້ປະມານນີ້. ໜ້າຕາກໍພໍເປັນກິນຢູ່ ຕາມພາສາເນາະ ຄົນພິການຕຳ ຢາກກິນຫຍັງກໍເຮັດກິນເອງແບບນີ້ແຫຼະເນາະ ມັກລົດຊາດໃດແບບໃດກໍເຮັດກິນເອງເລີຍ. ມື້ນີ້ກໍກິນຜູ້ດຽວຄືເກົ່າ ເດັກນ້ອຍຫາກະດີໄຄກໍເລີຍບໍ່ໃຫ້ກິນເນາະ ເພິ່ນກໍນັ່ງກືນນ້ຳລາຍຢູ່ຫຼັງກ້ອງພຸ້ນແຫຼະ. ລອງເຍີໄປໃຫ້ເບິ່ງ ເອົ້າ ຊິກິນກໍກິນຄຳໜຶ່ງເນາະ ພາກັນເດ້ມືມາວ່າຊິຫຍິບ ຂ້ອຍກໍບໍ່ໃຫ້ກິນ ເອົາຄືນເນາະ ພາກັນແຂກ. ມາເດີ ກິນຕຳໝາກຫຸ່ງນຳກັນເນາະ ແຊບໆ ສົ້ມໆ ເຄັມອ່ອນໆ ແບບນີ້ເນາະ ຫອມນ້ຳປູ. ຂ້ອຍຈະບໍ່ມັກໃສ່ນ້ຳຕານເນາະ ເພິ່ນນັ່ງຢູ່ຫຼັງກ້ອງເນາະ ພາກັນກືນນ້ຳລາຍ ຕາຊົ່ວຕາແມນ. ເຮົາກໍຕັ້ງພະໂລເຮັດຄຳໃຫຍ່ໆໃສ່ເພິ່ນເນາະ ທາງສອງສ່ຽວເປັນໄຂ້ຫາກະດີ ເລີຍບໍ່ໃຫ້ກິນ ອົດເອົາກ່ອນເນາະ ດີກ່ອນຕຳໃຫ້ກິນ. ມາກິນຕຳສົ້ມນຳກັນເດີ.